ະຫວັດດີເດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນເນາະ. ມື້ນີ້ຢູ່ກັບເຮົາຢູ່ໃນຊ່ອງສິດນົງຊາ Channel ເນາະ. ຕື່ນເຊົ້າມາເຮົາກໍຊິພາພີ່ພານ້ອງມາເບິ່ງພາບບັນຍາກາດໃນຕອນເຊົ້າ ໃນມື້ທີ່ຝົນຕົກ ວັນພັກຂອງພວກເຮົາເນາະ ວັນເສົາເນາະ ວ່າບັນຍາກາດອ້ອມຂ້າງວ່າມັນເປັນຈັ່ງໃດເນາະພີ່ນ້ອງ. ໄປ ຊິພາໄປເບິ່ງ ເບິ່ງພີ່ນ້ອງ. ອັນນີ້ກໍແມ່ນຢູ່ເຮືອນເຮົາເອງເນາະ ເຮົາຖ່າຍຈາກມຸມເຮືອນເຮົາເອງເນາະ. ເບື້ອງນັ້ນກໍຈະເປັນໜ່ວຍພູເນາະ ໜ່ວຍພູ ແລ້ວກໍເປັນບ້ານ ເຊິ່ງເຮົາແມ່ນຢູ່ໂນ້ນ ຢູ່ທົ່ງນາເບື້ອງເທິງພີ້ເນາະ ຄົນລະຟາກ. ບັນຍາກາດກໍຄືແບບ ໂອ້ ດີຫຼາຍເດີພີ່ນ້ອງເດີ. ຄືແບບວ່ານີ້ສາຍຝົນມັນຝອຍລົງມາຢູ່ເລີຍໃນປັດຈຸບັນເນາະ. ນີ້ຈະແມ່ນອັນໃດ ເຮືອນເຮົາເອງຕົວນີ້. ບັນຍາກາດອ້ອມໆ ທາງເບື້ອງລຸ່ມເນາະ ກໍຈະເປັນທົ່ງນາເນາະ, ທາງໜ້າກໍຈະເປັນທົ່ງນາພີ່ນ້ອງເນາະ, ທາງເທິງຈະເປັນປ່າ. ພາພີ່ພານ້ອງ ເອົາບັນຍາກາດງາມໆ ມາຝາກພີ່ຝາກນ້ອງເນາະມື້ນີ້. ນີ້ໄກ່ເຮົາເອງເນາະ. ບັນຍາກາດເບື້ອງເທິງກໍງາມຫຼາຍພີ່ນ້ອງ. ຄືແບບບັນຍາກາດນອນບໍ່ຢາກຕື່ນເລີຍນະພີ່ນ້ອງ. ນີ້ກໍແມ່ນຄົວຂອງເຮົາເອງເນາະ. ໂອ້ ໜຶ້ງເຂົ້າຮ້ອນໆ ກັບບັນຍາກາດແບບຝົນຝອຍ ໄດ້ບັນຍາກາດຢູ່ເດ້ພີ່ນ້ອງເອີຍ. ອັນນີ້ກໍແມ່ນສວນທາງຂ້າງນະ ທາງຂ້າງສອງຂ້າງນີ້ແມ່ນເປັນທົ່ງນາ ເປັນປ່າ. ນີ້ທາງຫຼັງເຮືອນບໍ່ທິດກໍຈະເປັນໜອງແບບນີ້. ພາພີ່ພານ້ອງມາເບິ່ງວ່າມື້ນີ້ມື້ເຊົ້າ ຕອນເຊົ້າຂອງມື້ພັກຂອງເຮົາ ເຮົາຊິໄດ້ຫຍັງກິນເນາະພີ່ນ້ອງເນາະ. ມາເບິ່ງເພິ່ນເຮັດຫຍັງນີ້. ເອົາ ເພິ່ນຊອຍຊີ້ນວ່າຊິເຮັດຂົ້ວຊີ້ນໃສ່ຜັກພີ່ນ້ອງເອີຍ. ເອົາໄຟມາແລ້ວ ເຂົ້າເຮົາກໍຮຽບຮ້ອຍ. ເອົາ ວ້າ ເອົາ ເບິ່ງ ເອົາຜັກເບິ່ງວ່າ ວ້າ ຜັກເຮົາຢູ່ນີ້ ຜັກເຮົາຢູ່ນີ້ເນາະ. ຜັກກາດທີ່ວ່າຫຼົງເຫຼືອຈາກການເຮັດຊີ້ນດາດຂອງພວກເຮົາເມື່ອວານເນາະ ເຮົາກໍເລີຍເອົານຳມາຂົ້ວຕໍ່. ໂອເຄ ໄປ ໄປ ມັນຜັກກາດເດີພີ່ນ້ອງ ຜັກບົ້ງ ແລະ ຜັກກາດຫໍ່ ແມ່ນແຫຼະ ຜັກກາດຫໍ່ເນາະ. ຊິຂົ້ວໃສ່ຊີ້ນ ດຽວເອົາ ສິ່ງທີ່ເຮົາຕ້ອງຫາຄືທຽມ ຂະໜໍ່ເຮົາມີແລ້ວ. ໂອເຄ ໄປພີ່ນ້ອງ ດຽວຊິຖ່າຍອັບເດດໃຫ້ເບິ່ງອີກ. ຜັກບົ້ງເນາະ ຜັກກາດຫໍ່ ມີຜັກບົ້ງເນາະ ແລ້ວກະສຳຄັນແມ່ນມີຜັກປັງນຳເນາະ ຜັກປັງ ໂຕນີ້ນີ້ແຊບສຸດເດ້ ໂຕນີ້ນີ້ມັກທີ່ສຸດເລີຍ ຄືຜັກປັງ ໂຕນີ້ນີ້ວິຕາມິນຫຼາຍເນາະ ໂຕນີ້ບຳລຸງສາຍຕານະ. ເຮີ້ຍ ຫຼັງຈາກເຮົາເທສນີ້ ຢ່າມັນໝົດເນາະ ຕ້ອງອອກຊະ. ສູດນີ້ເຮົາຈະບໍ່ໃສ່ໝາກເຜັດເນາະ ເພາະວ່າຈະເຮັດໃຫ້ລູກເຮົາກິນ. ພີ່ນ້ອງ ແລະນັ້ນກໍເປັນພາບບັນຍາກາດເນາະ ອ້ອມຂ້າງທີ່ບ່າວທິດໄດ້ຖ່າຍລົງເນາະ ເປັນພາບບັນຍາກາດມື້ວັນເສົາ ມື້ພັກຜ່ອນຕອນເຊົ້າ ທີ່ວ່າມີຝົນຜ່ອຍລົງມາເນາະ ເຮັດໃຫ້ບັນຍາກາດມັນກໍຖືວ່າມ່ວນຫຼາຍເນາະ. ເປັນຈັ່ງໃດພີ່ນ້ອງ ມ່ວນຢູ່ບໍ່? ແລະບ່າວທິດກໍຊິໄດ້ຈົບຄລິບໄປພຽງເທົ່ານີ້ເດີ ແລະຄລິບຕໍ່ໄປຕິດຕາມເບິ່ງວ່າພວກເຮົາຊິເຮັດຄລິບຫຍັງເນາະ. ໄປ ຂອບໃຈທຸກຄົນທີ່ຕິດຕາມ ແລະຮັບຊົມຊ່ອງຂອງພວກເຮົາເນາະ ສິດນຸສາເນາະ.